ສະບາຍດີພີ່ນ້ອງ, ມື້ນີ້ມາກິນເຂົ້າ, ກິນເຂົ້າຍາມທ່ຽງ. ສັງເກດມື້ນີ້ກໍຈະຮູ້ແລ້ວວ່າກິນກັບຫຍັງເນາະ. ຄິດຢາກ, ຄິດຢາກກໍເລີຍເຮັດກິນ. ພໍດີມີຄົນເພິ່ນເອົາໜໍ່ໄມ້ມາຂາຍ ກໍເລີຍມາຕົ້ມ ແລ້ວກໍມາເຮັດຊຸບ. ຜັກກິນກັບກໍບໍ່ມີຫຼາຍຢ່າງ, ໝາກກະຈຽບຄືເກົ່າ ເພາະວ່າຍັງມີຫຼາຍໝາກກະຈຽບ, ແຕ່ວ່າບໍ່ໄດ້ລົງຕະຫຼາດ ກໍເລີຍບໍ່ໄດ້ໄດ້ຜັກອັນອື່ນກິນກັບ. ໝາກກະຖິນກໍຢູ່ໃນສວນ, ຜັກກິນເບິດ ມີເທົ່ານີ້ແຫຼະ. ຜັກຫອມເປ ຜັກບົ່ວກໍຍັງເຫຼືອເທົ່ານີ້ ເອົາມາຊອຍໃສ່ຊຸບໜໍ່ໄມ້ເບິດແຫຼະ. ຄິດຢາກກິນແຊບໆນຳກັນພີ່ນ້ອງ. ຫາກໍເຮັດແລ້ວໃໝ່ໆ ຍັງຮ້ອນໆຢູ່ເດ້ ຫ່ວຍໆ. ມາເດີ ໃຜກຳລັງຢາກກິນເຂົ້າຕອນທ່ຽງ. ແຊບ ກິນກັບເຂົ້າຮ້ອນ ຕິບເຂົ້າຢູ່ນີ້. ເຂົ້າກໍຮ້ອນ ມາກິນນຳກັນ. ມີໃຜຍັງທັນໄດ້ກິນເຂົ້າທ່ຽງ? ເຂົ້າເພນບ້ານເຮົານີ້ແຫຼະເນາະ ພໍດີ ນົວພໍດີ ປາແດກກໍພໍດີ ເຜັດກໍພໍດີອີກ. ຄັນໃຜມັກເຜັດກັດເອົາ ໝາກເຜັດກໍມີ ໝາກເຜັດມາໃຫ້ກັດ. ຜັກບົ້ງກໍມີ ຫາແນວກິນບໍ່ໄດ້ກໍເລີຍເກັບເອົາ. ຜັກບົ້ງ ແຊບໆນຳກັນເດີພີ່ນ້ອງ. ໃຜທີ່ຍັງຄິດບໍ່ອອກວ່າຢາກກິນຫຍັງ ຫາຊຸບໜໍ່ໄມ້ມາກິນ. ແຊບດີ. ຜັກບົ້ງ ຫອມເປ. ໝາກກະຖິນນ້ອຍ ຖິນອ່ອນ. ຢາກໄດ້ຢ່າງໜຶ່ງ ຢາກໄດ້ມະເຂືອກິນກັບ ເຮົາບໍ່ໄດ້ໄປຕະຫຼາດກໍເລີຍບໍ່ໄດ້. ມະເຂືອມ່ວງເນາະ ມະເຂືອມ່ວງ ມະເຂືອຂາວໜ່ວຍນ້ອຍໆ. ແຊບດີ. ຜັກບົວແຫ້ງກໍມີ ຜັກບົວຫົວຫັ້ນນະ ຊອຍໆໆ ປາດເປັນພໍດີຄຳນະ ມາກິນກໍແຊບ. ຫອມເປ ຜັກບົ້ງ. ມາ ກັບຈຽວຂຽວ. ກິນຈັ່ງໃດກໍແຊບອັນນີ້. ຢູ່ໃນນີ້ກໍໃສ່ເຜັດແລ້ວ ແຕ່ວ່າໃຜຢາກກິນເຜັດຕື່ມອີກກັດເອົາ ເພາະວ່າຢູ່ພໍ່ກັບແມ່ເພິ່ນກໍກິນແລ້ວ ເພິ່ນບໍ່ກິນເຜັດປານໃດ. ກະຈຽບ. ຫາຜັກຫຍັງກິນກັບບໍ່ໄດ້ ກໍເລີຍໄດ້ໝາກກະຈຽບ ໄດ້ໝາກກະຖິນ ແມ້ແຕ່ໃບກະໂດນກໍຍັງເອົາມາກິນກັບ ຂອງທີ່ມີໃນສວນຫັ້ນນະ. ແຊບເລີຍ. ມີໃຜກິນເຂົ້າທ່ຽງແລ້ວບໍ່? ແຊບໆນຳກັນເດີ. ດຽວນີ້ຄິດຢາກອັນນັ້ນອີກເດ້ ແຕ່ວ່າທ້ອງຊິອີ່ມບໍ່? ຈະກິນຕຳໝາກແຕງ ຕຳໝາກແຕງໃສ່ນ້ຳປາແດກຫຼາຍໆ ນົວໆ ແລ້ວກໍເອົາເສັ້ນເຂົ້າປຸ້ນຍຸບກິນກັບ ຄິດຢາກ. ດຽວຊິຫາມື້ຈັດຕຽມກິນກ່ອນ. ຊຸບໜໍ່ໄມ້ແຊບໆ. ກິນເຂົ້າ ຜັກບົ້ງ. ກະຈຽບ. ກຸ້ງເນາະ ອໍ ກຸ້ງ. ຄັນລົງຕະຫຼາດຕອນເຊົ້າໆນີ້ຊິໄດ້ຢູ່ບໍ່ກຸ້ງ? ຢາກກິນກ້ອຍກຸ້ງ. ນອນຕື່ນສວຍ ເປັນຄົນນອນຕື່ນສວຍ ໄປຕະຫຼາດບໍ່ທັນ. ແຊບໆ ຊຸບໜໍ່ໄມ້ ເຜັດກັນໃນສວນ. ເຜັດໆ ມັນຈະຄັກ. ໃບກະໂດນ. ອັນນີ້ໃບຜັກບົ້ງຢູ່ລຸ່ມນີ້ເນາະ. ໂອ້ຍ ຄິດວ່າເບິດແລ້ວ. ມະເຂືອມ່ວງເນາະ ເຂືອຂາວ ມະເຂືອມ່ວງນ້ອຍໆ. ໝາກລະໄມ້ເນາະ ມື້ວານນີ້ກິນເບິດກ່ອນ ມື້ວານກິນລາບປາຕອງ ໝາກລະໄມ້ເບິດ. ໂອ້ ເຜັດຄັກເລີຍ. ມື້ວານນີ້ ຜັກກິນກັບລາບປາຕອງຫຼາຍໆ ແບັດເບິດ ແລ້ວບໍ່ໄດ້ອັດ ບໍ່ໄດ້ອັດໃຫ້ເບິ່ງ ໄດ້ແຕ່ຖ່າຍຮູບເອົາ. ແຊບ. ເຫັນບໍ່? ຍັງໜ້ອຍໜຶ່ງ ຊຸບໜໍ່ໄມ້ ຊິກິນໃຫ້ເບິດ. ແຕ່ວ່າຊິອັດເທົ່ານີ້ເລີຍເດ້ ຊິເຊົາອັດຄລິບເລີຍເດີ. ແຕ່ຊິກິນຕໍ່ເຫຼືອໜ້ອຍດຽວໜຶ່ງ ສອງສາມຄຳກໍເບິດລະ ວ່າຄລິບດົນແລ້ວ. ເນັດບໍ່ແຮງ ເວລາອັບລົງອະ ໂພສແລ້ວມັນບໍ່ຢາກແຈ້ງ ພາບບໍ່ຄົມ. ເຜັດເຫື່ອອອກ ແຊບ ແຊບແຮງ. ໜ້າແດງເລີຍ. ເຫຼືອໜ້ອຍດຽວໜຶ່ງພີ່ນ້ອງ ເທົ່ານີ້ແຫຼະ ດຽວຊິກິນໃຫ້ເບິດ ດຽວຊິອັດເທົ່ານີ້ກ່ອນເນາະ. ແລ້ວໜ້າກິນຫຍັງຊິເອົາລົງໃຫ້ເບິ່ງອີກເດີ. ເປັນຈັ່ງໃດກໍຢ່າລືມ ຝາກຕິດຕາມແດ່ ທາງເຟສບຸກ ໄໝ ເພັດສະໄໝ ຫຼືວ່າຝາກຕິດຕາມຢູທູບ ຖືກໃຈກົດໄລ ຖືກອົກກົດໄລ ຖືກໃຈກົດແຊ ເພິ່ນວ່າ ທາງຢູທູບເດີ. ຂຽນຊື່ວ່າໄໝ ໄໝພາສາອັງກິດ ແລ້ວກະຂຽນພາສາລາວວ່າໄໝພາທ່ຽວ ບໍ່ແມ່ນທ່ຽວຫຍັງດອກ ທ່ຽວກິນ. ເອົາເທົ່ານີ້ກ່ອນພີ່ນ້ອງ ດຽວເທື່ອໜ້າກິນຫຍັງຊິເອົາລົງໃຫ້ເບິ່ງໃໝ່ເນາະ. ສະບາຍດີ.